ຫຼັງຈາກທີ່ກັບມາຈາກເຮັດງານເມື່ອຍໆ ຕອນນີ້ບ່າວໂກຍກະຊິໄດ້ໄປຊັກເສື້ອຜ້າໜ້າແພກ່ອນທຸກຄົນເອີຍເນາະ. ແຕ່ວ່າໂຮງງານທີ່ບ່າວໂກຍຢູ່ນີ້ກະຍັງດີທີ່ວ່າມີເຄື່ອງຊັກເສື້ອຜ້າແບບຊັກແຮງ ຊັກແບບອັດຕະໂນມັດເນາະທຸກຄົນ. ນີ້ເບິ່ງເອົາ ເສື້ອຜ້າບ່າວໂກຍກະໂຄດເປື້ອນເນາະ. ຕັ້ງແຕ່ເກີດມາບ່າວໂກຍກະບໍ່ເຄີຍໃຊ້ເຄື່ອງແບບນີ້ເນາະທຸກຄົນ. ປົກກະຕິແລ້ວຢູ່ບ້ານເຮົາກະຊິຊັກດ້ວຍມືເນາະ ແຕ່ວ່າອັນນີ້ເຂົາຈະຊັກດ້ວຍໄຟຟ້າເນາະ. ໃຜຊິວ່າບ່າວໂກຍບ້ານນອກກະວ່າໄປເລີຍທຸກຄົນເອີຍເນາະ. ຈັ່ງໃດບ່າວໂກຍກະມາຈາກບ້ານນອກບ້ານນາຢູ່ດີເນາະ. ບ້ານເຮົາບໍ່ເຄີຍໃຊ້ແບບນີ້ ບໍ່ເຄີຍໄດ້ມີເນາະທຸກຄົນ. ອາບນ້ຳກະອາບນ້ຳຫ້ວຍເນາະ ຊັກເຄື່ອງກະຊັກດ້ວຍມືເນາະ. ຊ່ວງນີ້ນະບ່າວໂກຍວຽກຫຼາຍໆທຸກຄົນເອີຍ ກະເລີຍບໍ່ໄດ້ອັບຄລິບໃຫ້ທຸກຄົນໄດ້ເບິ່ງເນາະ ວ່າວິຖີຊີວິດຂອງບ່າວໂກຍທີ່ມາເຮັດງານຢູ່ຝັ່ງໄທມັນເປັນຈັ່ງໃດເນາະທຸກຄົນ. ຄັ້ງແລກໃນຊີວິດຂອງບ່າວໂກຍທີ່ໄດ້ໃຊ້ເຄື່ອງຊັກຜ້າແບບນີ້ທຸກຄົນ. ບໍ່ຮູ້ວ່າໃຊ້ຖືກຫຼືວ່າໃຊ້ຜິດກະບໍ່ຮູ້ຄືກັນເນາະ. ບ່າວໂກຍກົດຖືກຫຼືວ່າກົດຜິດກະບອກກັນໄດ້ເດີທຸກຄົນເດີ ຄອມເມັນມາບອກມາແນະນຳກັນໄດ້ເນາະ. ອັນນີ້ກະຄືກົດໄປແລ້ວ ບໍ່ຮູ້ວ່າຖືກຫຼືວ່າຜິດ ກະເຫັນມັນເປັນແບບນີ້ກະໜ້າຈະຖືກແລ້ວເນາະ. ຫຼັງຈາກທີ່ເປີດເຄື່ອງເສັດເປັນທີ່ລຽບຮ້ອຍແລ້ວ ກໍລໍຖ້າປະມານຊົ່ວໂມງໜຶ່ງ ແລ້ວກະເສັດເປັນທີ່ລຽບຮ້ອຍແລ້ວນະທຸກຄົນ. ອັນນີ້ກະຄືຊັກແບບຕາກແຫ້ງເນາະທຸກຄົນເນາະ ກະຄືມັນຈະປັ່ນໃຫ້ເສື້ອຜ້າເຮົານະແຫ້ງໄດ້ເລີຍເນາະ. ເອົາໄປຕາກ 20 ນາທີ ເຄື່ອງເຮົາກະຊິໄດ້ໃສ່ໄປວຽກໄປງານໄດ້ຄືເກົ່າເນາະ. ຫຼັງຈາກບ່າວໂກຍຊັກເຄື່ອງແລ້ວ ກະຊິໄດ້ຂຶ້ນໄປນອນພັກຜ່ອນເອົາແຮງ ມື້ອື່ນສູ້ກັບງານຕໍ່ເນາະທຸກຄົນ. ຈັ່ງໃດກະຝາກໃຫ້ທຸກຄົນເປັນກຳລັງໃຈໃຫ້ບ່າວໂກຍສູ້ຕໍ່ໄປຄືເກົ່າເດີພີ່ນ້ອງເອີຍເນາະ.